ສະບາຍດີ, ມື້ນີ້ຂ້ອຍຈະມາແນະນຳກ່ຽວກັບການບັນທຶກເອກະສານໃນ Microsoft Word 2016 ເນາະ. ທຳອິດເລີຍ ເຮົາເປີດ Microsoft Word ຂຶ້ນມາ, ເຮົາຈະພິມຫຍັງໃສ່ກໍໄດ້ເນາະ. ຕົວຢ່າງ ເອົາເປັນວ່າ ສະບາຍດີ. ໂອເຄ ທຳອິດເລີຍເນາະ, ເຮົາສາມາດບັນທຶກໂດຍໃຊ້ປຸ່ມລັດຢູ່ນີ້ເນາະ. ເຮົາມີປຸ່ມ Save ຢູ່ນີ້, ເຮົາຕິກຢູ່ນີ້ກໍໄດ້ ຫຼືວ່າເຮົາກົດໄປທີ່ File ເນາະ, ແລ້ວມາເບິ່ງຢູ່ນີ້ ມັນຈະມີຄຳວ່າ Save As ເນາະ. ເອົາເມົາສ໌ຕິກໃສ່ Save As. ໃນນີ້ມັນຈະມີບັນທຶກໃນ Drive ຂອງເຮົາເນາະ, ໃນ PC ຂອງເຮົາ ແລະ ເພີ່ມອີກທີ່ຢູ່ ຫຼືວ່າໃນນີ້ເຮົາຈະເຂົ້າໄປທີ່ Browser ເນາະ. ມັນຈະອອກບັອກ Save As ອອກມາ. ບາດນີ້ເຮົາຕ້ອງການບັນທຶກໄວ້ສ່ວນໃດເນາະ? ຂະຫຍາຍມັນໃຫຍ່. ໃນນີ້ ຖ້າເຮົາຢາກບັນທຶກໄວ້ບ່ອນໃດ ເຮົາກໍຕ້ອງເຂົ້າໄປໃນນັ້ນເນາະ. ໃນນີ້ຂ້ອຍຈະບັນທຶກໄວ້ໃນຊ່ອງ D ຂອງຂ້ອຍເນາະ, ໄວ້ຢູ່ໃນ New Folder ກໍໄດ້ເນາະ, New Folder 2 ນີ້ເນາະ. ຫຼັງຈາກທີ່ເຮົາເຂົ້າໄປແລ້ວ ເຂົ້າໄປຮອດບ່ອນທີ່ເຮົາຕ້ອງການບັນທຶກແລ້ວ, ຫຼັງຈາກນັ້ນເຮົາປ່ຽນຊື່ເນາະ ຫຼືວ່າເຮົາຢາກສ້າງໂຟນເດີອີກເນາະ, ເຮົາສາມາດກົດຢູ່ນີ້ເນາະ New Folder ນີ້. ຫຼັງຈາກນັ້ນກໍປ່ຽນຊື່ຂອງມັນເນາະ. ຫຼັງຈາກເຮົາຕັ້ງຊື່ໃຫ້ມັນແລ້ວ ເຮົາກໍເປີດມັນເຂົ້າໄປເນາະ. ບາດນີ້ເຮົາຈະບັນທຶກໄວ້ໃນໂຟນເດີທີ່ເຮົາກຳລັງສ້າງແລ້ວນັ້ນ. ຕໍ່ໄປແມ່ນເຮົາມາຕັ້ງຊື່ໃຫ້ກັບໄຟລ໌ເອກະສານຂອງເຮົາເນາະ. ໃສ່ຊື່ຈັ່ງໃດວະ? ຕົວຢ່າງຊະເນາະ. ຫຼັງຈາກທີ່ເຮົາຕັ້ງຊື່ແລ້ວ, ໃນການຕັ້ງຊື່ຫັ້ນ ເຮົາຕ້ອງຕັ້ງຊື່ ຊື່ຂອງເຮົາຕ້ອງພົວພັນກັບເນື້ອໃນຂອງເອກະສານທີ່ເຮົາສ້າງຫັ້ນເນາະ. ຫຼັງຈາກເຮົາຕັ້ງຊື່ແລ້ວ ຢູ່ນີ້ເນາະ ຢູ່ Save As Type ນີ້ ເຮົາສາມາດກຳນົດຮູບແບບໃນການບັນທຶກໄດ້ເນາະ. ຕົວຢ່າງ ຖ້າເຮົາຕ້ອງການບັນທຶກເປັນ Word 97 ເຖິງ 2003 ເນາະ, ເຮົາກໍຕິກໃສ່ຢູ່ນີ້. ຖ້າເຮົາຕ້ອງການບັນທຶກເປັນ PDF ເນາະ, ເປັນໄຟລ໌ PDF ເຮົາກໍເອົາເມົາສ໌ມາກົດເລືອກໃສ່ເປັນໄຟລ໌ PDF ນີ້. ເວລາເຮົາບັນທຶກມັນກໍຈະປ່ຽນເປັນ PDF ເນາະ. ແລະ ຍັງມີໄຟລ໌ອື່ນໆອີກໃຫ້ເລືອກ. ໃນນີ້ເຮົາຈະເລືອກເປັນ Word ເນາະ. ຫຼັງຈາກທີ່ເຮົາກຳນົດຕາມຄວາມຕ້ອງການຂອງເຮົາແລ້ວ, ເຮົາກໍມາກົດທີ່ Save ນີ້ເນາະ, ເອົາເມົາສ໌ຕິກໃສ່ Save ນີ້. ຄອມພິວເຕີຈະເຮັດການບັນທຶກໃຫ້ເຮົາລຽບຮ້ອຍເນາະ. ຫຼັງຈາກນັ້ນ ເຮົາລອງໄປເປີດເບິ່ງເນາະ. ທຳອິດ ເຮົາເຂົ້າ PC ຂອງເຮົາ ເຂົ້າໄປທີ່ຊ່ອງ D ເນາະ. ຕະກີ້ຂ້ອຍເກັບໄວ້ໃນຊ່ອງ D ແລ້ວ ເກັບໄວ້ໃນ New Folder 2 ນີ້ເນາະ, New Folder 2 ນີ້ ຢູ່ໃນໂຟນເດີສະບາຍດີນີ້ເນາະ. ສະບາຍດີນີ້. ຫຼັງຈາກນັ້ນເຮົາຈະເພີ່ມຕົວຢ່າງເອກະສານທີ່ເຮົາກຳລັງສ້າງຂຶ້ນມາເນາະ. ເຮົາເປີດເບິ່ງ ນີ້ເນາະ ເປັນເອກະສານທີ່ເຮົາສ້າງແລ້ວບັນທຶກໄວ້ເມື່ອຕະກີ້ຫັ້ນ. ໂອເຄ ສຳລັບມື້ນີ້ກໍມີແຕ່ພຽງເທົ່ານີ້ເນາະ. ຂໍຂອບໃຈທຸກໆທ່ານທີ່ໃຫ້ການ